ເສື່ອມ. ຄັນອ້າຍຖືກຫວຍ 400 ລ້ານນະ ຊິຊື້ມາໃຫ້ເດີ. ມັກສີນີ້ເນາະ. ໂອເຄ ຍົກໄວ້ ຍົກໄວ້. ຄ່ອຍເອົາລົງ. ເບິ່ງ ເບິ່ງ ອ້າຍເບິ່ງກ່ອນ. ອ້າວ ພີ່ນ້ອງເອີຍ ຂໍອະນຸຍາດບາດຄຳ ຄືຢູ່ບໍ່ ຄັນນ້ອງພອນໄດ້ສີນີ້ເນາະ? ໂອ້ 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 ປຶບ ໂອເຄ. ໄມ້ເຮົາຕອນນັ້ນຄຳນວນໄດ້ແລ້ວບໍ່ ຂາດຈັກໂຕ? ປະມານຫ້າຫົກໂຕມາໂລດ ເພື່ອຊິເຮັດຄັນໄດອີກເດ້. ກະເຄີຍຜ່ານມາຢູ່ພີ່ນ້ອງ ເພາະວ່າເຮົາເຮັດຢູ່ເຊໂປນຫຼັງໜຶ່ງ ກະທີມງານເຮັດກະສອງຄົນຄືກັນ ອັນນັ້ນກະ ຫຼາຍຄົນຍາມວຽກ ກະເດືອນປາຍເອົາເລື່ອງຢູ່ໃດ໋ ເຮືອນນ້ອງປູນາຕອນນັ້ນກະ ແຕ່ວ່າເພິ່ນເຮັດຄົນລະຊົງເດ້ ຜູ້ຊ່ອຍກະໄດ້. ຄັນລາວວ່າງລາວກະຊ່ອຍ ຢູ່ນຳກັນນີ້ແຫຼະ. ຄັນພໍ່ບໍ່ໄດ້ໄປໃສຕິຊ່ວງນີ້ກະໄດ້ ກະລາວເຮັດກັນສອງຄົນພີ່ນ້ອງ. ກະເຮົາວ່າງກະໃຫ້ທາງພໍ່ລາວນີ້ແຫຼະ ຍົກໄມ້ຍົກຕອກຊ່ອຍ ເພາະວ່າສອງຄົນນີ້ຕ້ອງໄດ້ປີນຂຶ້ນເທິງເດ້ເນາະ. ຕ້ອງໄດ້ປີນ ຕ້ອງມີຜູ້ສົ່ງໄມ້ສົ່ງຕອກໃຫ້ ປະມານເດືອນປາຍວ່າຊັ້ນ. ອັນຊ່ວງຫຼາຍອ້າຍເຮັດຢູ່ໃສ? ເຮັດໝົດ ເມືອງພີນເພິ່ນກໍໄດ້ເຮັດ. ໂອ້ ໄປຮອດເມືອງພີນ ຮອດເມືອງວິລະພຸ້ນ. ແມ່ນ. ເອົາແກ້ໄດ້ເຊືອກບັດນີ້ຮະ ເອົາລົງ. ລົງໄດ້ບໍ່? ບໍ່ຍາວ ລາວຊິໄປຫານ້ອງລັດສະໝີເດ້ ກະແຍກກັນ ເພາະວ່າມັນຈະບໍ່ໄດ້ຖ້າກັນເນາະ. ເອົາລົດບໍ່ຕູນຂຶ້ນລົດ ແລ້ວກະເອົາລົງ ແລ້ວຄັນນັ້ນກະເອົາຂຶ້ນໃໝ່ ພີ່ນ້ອງເອີຍເນາະ. ໂອ້ ຢ່າຍິ້ມນະ ບໍ່ຍາວ ຝັນຮ້າຍໄປເລີຍນີ້. ໄປແລ້ວແມ່ ໄປແລ້ວແມ່ ພອນ ບໍ່ເອົາບໍ່ລົດນະ? ຮະ ບໍ່ເອົາບໍ່? ແມ່ນ. ຮະ ເອົາຄັນເອົາໃຫ້ເອົາບໍ່ລະ? ເອົາ ເຫັນນະ ມັນເກົ່າແລ້ວ. ເກົ່າແລ້ວ ມັນຢາກໄດ້ນີ້ບໍ່? ໂອ້ ດຽວພີ່ນ້ອງຊິດຣາມາອີກເນາະ. ບໍ່ໃຫ້ເຈົ້າເບິ່ງນີ້ຂ້ອຍເດ້ນີ້ ໃຫ້ຫ້ອງມາຍົກຊ່ອຍເນາະ. ຄັນວ່າຊິເອົາກະຂໍ ອັນນີ້ມັນບໍ່ວິດລົດພີ່ນ້ອງ ແລ້ວບ່າວຍາວຫັກລົງ. ທີນີ້ກໍຜິດໃຈກັນຫຼາຍເຕີບຢູ່. ເອົາບູດເອົາບຶ້ງກັນ. ບ່າວຍາວໄປຫັກປ້າຍລາວລົງ ກໍບໍ່ຕີລາວແລ້ວຂ້ອຍ ໂຕນີ້ກະປ້າຍລາວຍັງຊື່ໆຢູ່ລົດ. ໂອ້ຍ ແກະ ມັນຊິເປັນຫຍັງກໍຫັກລົງຊ່ຳນີ້. ບໍ່ ເອົາຂຶ້ນ ຫັກອີກແລ້ວ ເນາະ ຍັງຫັກອີກຢູ່ນີ້. ເອົາບໍ່ລະ? ຄັນໃຫ້ເອົາບໍ່? ມາຈັບ ໄປຈັບເບິ່ງ ໄປດຶງເອົາໄປ ໄປດຶງເອົາ ໄປດຶງເອົາສະເໜ່ມັນໄປ. ເຮັດໃຫ້ລູກກໍມີແຕ່ຂີ້ຕົມແລ້ວ. ບໍ່ ເບິ່ງດີໆ ມັກຢູ່ບໍ່? ມັກບໍ່ຈີນ? ໂດຍ. ບໍ່ທັນໄດ້ລ້າງຊື່ໄດ້ຫຼາຍເອີຍນີ້. ໄດ້ເນາະ ໄດ້ເນາະ. ກຳລ້າງນີ້ ກຳລ້າງຕິບໍ່ໄດ້. ໂອ້ຍ ຕາຍ ນ້ຳເຂົ້າຫົວທຽນ. ເສື່ອມ. ຄັນອ້າຍຖືກຫວຍ 400 ລ້ານນະ ຊິຊື້ມາໃຫ້ເດີ. ມັກສີນີ້ເນາະ. ໂອເຄ. ງ່າຍຫຼາຍ. ເວົ້າຫຼາຍແຕ່ຈັກໜ່ອຍພີ່ນ້ອງຊິວ່າລໍ້ນ້ອງຫຼິ້ນອີກ. ໃຫ້ມາຍົກຊ່ອຍ ມາດຶງຊ່ອຍ. ບໍ່ຕູນ ເພາະວ່າອ້າຍເອົາລົດ ມານັ້ນ ຢ້ານວ່າລົດໃຫຍ່ອ້າຍມາບໍ່ໄດ້ ກໍເລີຍເອົາອັນນີ້ຂຶ້ນມາ ແລ້ວກໍເລີຍວ່າຊິຂີ່ມາ ແຕ່ວ່າມັນພໍມາໄດ້ຢູ່ກໍມາ. ສະແດງວ່າເຄີຍຢູ່ຂົນສົ່ງມາກ່ອນ. ບໍ່ ຖ້າມີຜູ້ໃຫຍ່ເພິ່ນ ເອົາລົງແລ້ວໃຫ້ລາວຂີ່ລອງເບິ່ງໄປ. ນີ້ ບາດໃດຈັ່ງຢາກໄດ້ຊະ ຂີ່ກໍບໍ່ເປັນບາດນີ້. ຖ້າຜູ້ໃຫຍ່ຊ່ອຍລາວດີກໍເອົາມານຳໜ້າລາວບໍ່ເຊື່ອ. ບໍ່ ມາລອບໜ້າຄັນໃໝ່ລາວເຊື່ອໄດ໋. ອັນນີ້ມັນຢາກເກົ່າແດ່ແລ້ວ. ເຮົາກໍຊື້ຄັນເກົ່າມາອີກເດ້. ກໍຢາກໃຫ້ໄດ້ຢູ່ນ້ອງເພິ່ນກັບພີ່ນ້ອງ ເພາະວ່າໄປລຳບາກມາລຳບາກຊີ້ແຫຼະເນາະ. ເສຍແລ້ວ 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 ໃສ່ຄິວເນາະ ເສຍແລ້ວ ບາດນີ້ເປັນກ້ອນເຊືອກ ພໍແໜ້ນໆຄັກຢູ່. ໂອ້ ຄັກໆ ຄືວ່າ ໃຜເປັນຄົນມັດຫະ? ເຄີຍຢູ່ຂົນສົ່ງມາກ່ອນ. ໃຜເປັນຄົນມັດ? ບໍ່ຍາວບໍ່? ຊ່າງລາວກໍເຮັດຈົນຄ່ຳຫາມຄ່ຳຫາມມືດອີ່ຫຼີເນາະ. ມາຈັບນີ້ໃຫ້ອ້າຍອະ ຈັບໃຫ້ມັນຊື່ໆເດີ ໃຫ້ມັນເຫັນຄົນເດີ. ບໍ່ຕູນຈັບຂາມັນ ເພາະວ່າຊິໃຫ້ບ່າວຍາວເອົາໄປວຽກທາງນັ້ນຕໍ່ຫັ້ນນະ. ແລ້ວຈັ່ງເອົາຂຶ້ນໄມ້ໄປເລີຍ. ເຮັດໄດ້ປະນີ້? ເອົາ ຍົກນີ້ ຍົກໄວ້ ຍົກໄວ້. ເອີ ຄ່ອຍເອົາລົງ. ໂອເຄ ໃຫ້ມັນວິດໃຫ້ມັນ. ໂອເຄ ເອົາລົງແລ້ວບັດນີ້. ເອົາຈັບພີ້ບັດນີ້. ຈັບຈົກຊິ. ໂອ້ຍເນາະ ດຽວ ໆ ລົງກ່ອນ. ໂອ້ ຍັງອີກ ຍັງບາດນີ້ ໂຊກມັນດັນນະຕິ. ໂອ້ຍ ບ່າວອັນນີ້ ຄິດດີຂ້ອຍ ບອກແລ້ວນະ. ເອີ ໄດ້ບໍ່? ຄັນໃຫ້ຂີ່ໄດ້ບໍ່? ຂີ່ເປັນບໍ່? ລອງໃຫ້ເບິ່ງໜ້ອຍໜຶ່ງໄປ. ບໍ່ ລອງຂຶ້ນນັ່ງເບິ່ງ ນັ່ງຊື່ໆ ວ່າສີນີ້ມັນຊິເຂົ້າກັບເຈົ້າບໍ່? ໄປ ລອງຂຶ້ນເບິ່ງໃຫ້ອ້າຍໄປ ນັ່ງຢູ່ນີ້ ນັ່ງຢູ່ນີ້. ບໍ່ ລອງນັ່ງຊື່ໆ ນັ່ງຊື່ກໍໄດ້. ຢືນໃຫ້ແລ້ວຂ້ອຍນະ ຈຳຊິຂີ່ດີກະ ເບິ່ງ ອ້າຍເບິ່ງກ່ອນ. ອ້າວ ພີ່ນ້ອງເອີຍ ຂໍອະນຸຍາດບາດຄຳ ຄືຢູ່ບໍ່ ຄັນນ້ອງພອນໄດ້ສີນີ້ເນາະ? ເອີ ງາມຢູ່ບໍ່? ງາມຢູ່ບໍ່ເດ້ ອັນນີ້ເດ້? ກໍເຂົ້າທ່າຢູ່ ເຂົ້າທ່າຢູ່. ໄດ້ຢູ່ ແຕ່ວ່າເຈົ້າຂັບບໍ່ເປັນບໍ່ລະ? ເອີ ຮຽນໄດ້ ຕຳໄປເລີຍ ຕຳໄປເລີຍ. ຕຳໜ້າຕຳນ້ຳບໍ່? ເອີ ໄປຫານ້ອງລັດສະໝີວ່າຊັ້ນ ພີ່ນ້ອງເອີຍເນາະ. ມັນກໍເບິດບໍ່ເຮີ້ຍ? ເບິດ ກໍໃສ່ຂາມັນໄປຕົວນັ້ນ. ນອນພີ້ບໍ່ ມື້ແລງນະ? ພໍ່ກໍຈະດີຊຸມເຈົ້ານະ ຄືເຫັນເວົ້າກັນບໍ່ອີ່ມບໍ່ອີ່ມຢູ່ວ່າຊິນອນພີ້ຊະດອກ. ສະບາຍດີເດີ ສະບາຍດີເດີພີ່ນ້ອງ ຂໍໂທດເດີ ໂດຍ ມາຫຍອກກັນກັບໝູ່ນະ. ອັນນີ້ ຄືວ່າຊິພາກັນນອນພີ້ບໍ່ ຫຼືວ່າແນວໃດ? ເອີຍ ມຶງນະ ບໍ່ແມ່ນວ່າຂ້ອຍນີ້ໄດ໋ ແລ້ວແຕ່ເຈົ້າ. ໄດ້ເບິດ ຖາມເບິ່ງຊື່ ໆ ບໍ່ໄດ້ຍາກ ມີແຕ່ອອກວິດນີ້ໂທບອກເມຍ ເພາະວ່າມັນໂທບໍ່ໄດ້ ໃຫ້ຖ້າເຂົາອີກ. ບໍ່ໄລ່ຊິເອົາໃຫ້ ບໍ່ໄດ້ເມືອແລ້ວປານນີ້. ຂ້ອຍຍັງບໍ່ໝັ້ນໃຈທັງບໍ່ໄດ້ຢູ່ນີ້ ບໍ່ແມ່ນຫຍັງບໍ່ດີ ເພາະວ່າເຮົາບໍ່ໄດ້ຕຽມພ້ອມຫັ້ນນະ. ເຈົ້າ ເຈົ້າ ມັນເລື່ອງຂອງເລື່ອງນະ ສາຍສາກແບັດເຮົານີ້ແຫຼະ. ໂອ້ຍ ຫຳ ເລື່ອງແທ້ ມັນລົດຢ້ານວ່າແບັດ ຄືກັນຢູ່ກັບໜ້າເຈົ້າ. ໄປ ຜູ້ໄປສົ່ງນະ ເຫັນແລ້ວບໍ່ຈັກກີ້ນີ້. ເອົາ ເຮັດໄດ້ຊັ້ນ ດຽວເອົາໄປນອກກ່ອນ ຈັ່ງລົມກັນເນາະ. ຈັ່ງປຶກສາກັນ ຈັ່ງປຶກສາກັນ ອີກເທື່ອໜຶ່ງ ເພາະວ່າຂ້ອຍບໍ່ໄດ້ກັງວົນດອກ ຂ້ອຍກັງວົນເລື່ອງແບັດເຕີຣີ ຊິຖ່າຍຄລິບຢູ່ທີ່ນ້ອງເບິ່ງ ກໍບໍ່ໄດ້ຖ່າຍຊັ້ນເດ້ ເບິດໆ. ນອນນະ ນອນໄດ້ ໂອ້ ໄດ້ກິນໜຶ່ງກໍເບື່ອແລ້ວ ຕື່ນມາກໍເປັນວັນອາທິດຢູ່. ໂອເຄ ໄປ ຢ່າມັນຄ່ຳເອົາຍາວໄປ ໄປຊະ ໄປຊະ. ໄປກັບພີ່ພີ່ນ້ອງ. ຜູ້ໃດຂັບເປັນ ຜູ້ນີ້ຂັບເປັນບໍ່? ໄດ້ບໍ່ຜູ້ນີ້? ໃຜຂັບໄດ້ ເຈົ້າຂັບໄດ້ບໍ່? ເທົ່າໃດເຈົ້າຊື້ນີ້ ບ່າວຕູນ? ອັນ ຈະບໍ່ແພງດອກ ບໍ່ນີ້ປະມານ 26,000 27,000 700-800 800 ດອນ ພີ່ນ້ອງ ໄດ້ຢູ່. ມັນກໍໄດ້ 2 ປີລະ ທົນຢູ່ເນາະ. ໂອ້ ຂີ່ຈົນກະດູກຂາໝໍ້ໄດ້ ທົນຢູ່ ທົນຢູ່. ມັນຊິຕາຍແລ້ວກະທ່ອມ ມັນຊິຕາຍແລ້ວກະທ່ອມ. ບໍ່ແມ່ນວ່າເວົ້າດອກ ແຕ່ຄົນນີ້ແຫຼະ ດິນດິກລຳບັນນະ ໄດ້ຢູ່ ໄດ້ຢູ່. ເຈົ້າຢູ່ຕົວນີ້ ເນາະ ເຈົ້າເຫັນແລ້ວບໍ່ຍາວເອີຍ. ເຈົ້າມັກບໍ່ລະ ສົມມຸດວ່າສີນີ້ ບໍ່ປານໃດບໍ່? ໂອ້ ລາວໃສ່ເສື້ອອັນລົດເດ້ ຮອນດ້າພວກ ເບິ່ງດຶກມໍເຕີໄປຈັກນີ້ ເບິ່ງ ເບິ່ງ ຂໍອະນຸຍາດເດີ ຂ້ອຍຮອນດ້າກັນເບິ່ງໂລດ VT ມໍເຕີ ແມ່ນບໍ່? ບໍ່ແມ່ນ ບໍ່ແມ່ນ VT ຈັກຊິແມ່ນຢ້ານຢູ່ພະລານນີ້. ຂ້ອຍຮອນດ້າກັນເດ້. ໃຫ້ໄດ້ເພິ່ນເຮັດ ຂັບແບບລົດອະໄລ ພໍແລ້ວ ໄປໆ ມັນຄ່ຳແລ້ວ ໄປ ມັນຊິຄ່ຳຊິມືດ ໄປ ຄ່ອຍໄປຄ່ອຍມາເລີຍເຮີ້ຍ. ໂອ້ ບໍ່ໃຫ້ຕີນຫຼັງ ມັນເຕັມຕີນໜ້າແລ້ວ ຄ່ອຍໄປຂີ່. ເອົາລົງມາຄຸຍກັນກ່ອນໂລດຍາວ. ບໍ່ຫຍອກເດີ ເດີ ໄປ ໄປ ບໍ່ດຽວດີ ຊິຕີກັນອີ່ຫຼີເນາະ ໄປດຽວເດີ ໄປດຽວເດີ. ເອົາລອງເບິ່ງ ລອງເບິ່ງ ນ້ຳ ມັນນະບໍ່ຕ້ອງຫ່ວງ ຂ້ອຍເຕີມເຕັມຖັງລະ. ໂອເຄ ໂຊກດີ ໂຊກດີ ໂຊກດີ. ມາພີ່ນ້ອງ ມາເບິ່ງທາງຊ່າງເຮົາກ່ອນບັດນີ້. ໂອ້ ກຳລັງກົບເສົາພີ່ນ້ອງເອີຍເນາະ. ກຳລັງຕຽມກົບເສົາ ຄືຊິໃກ້ຊິແລ້ວແລ້ວແຫຼະ. ອັນຍັງຈັກເສົາອ້າຍ? ຍັງໜ້າດຽວ. ໂອ້ ເສົາສຸດທ້າຍບໍ່ໂຕນີ້? ແມ່ນ. ໂອ້ ໂອເຄຊັ້ນນະ. ຖືວ່າມື້ນີ້ກົບເສົາແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍ ຮ້ອຍລຽບນີ້ ໃຫຍ່ງາມອີ່ຫຼີເສົາໂຕນີ້. ອໍ ເບິ່ງໃນມືໄດ້ ພໍ່ເອີຍ. ປະກ່ອນ ປະກ່ອນ ເບິ່ງກ່ອນເດີ. ອໍ ໂຕ ໂອ້ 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 ຮຶບ ໂອເຄ ຍັງໜ້າດຽວພີ່ນ້ອງ. ແລ້ວໜ້ານີ້ລະຖືວ່າຮຽບຮ້ອຍບັດນີ້. ແມ່ລູກ ລອງກົບດູ ໄມ້ເປື່ອຍນີ້ ລອງເບິ່ງດູ ລອງຊີມເບິ່ງດູ. ມັນອ່ອນ. ເອີ ລະອ່ອນນັ້ນລະ ຊີມເບິ່ງດູ. ໂຕນີ້ໄມ້ເປື່ອຍ ໂຕນີ້ໄມ້ຫຍັງຊະໂຕນີ້ອ້າຍ? ແກ່ນຫີນ ແລນ ແກ່ນຫີນ. ບໍ່ ໄມ້ບໍ່ຄ່ອຍຈັກປານໃດເດ້ ບໍ່ລີ. ອີງຕາມຜູ້ເວົ້າດອກ. ຊັ້ນໄດ້ເຈາະເຮົາວະ. ໄມ້ເຮົາຕອນນັ້ນຄຳນວນໄດ້ລະບໍ່ ຂາດຈັກໂຕ? ປະມານຫ້າຫົກໂຕມາໂລດ ເພື່ອຊິເຮັດຄັນໄດອີກເດ້. ຄັນໄດເຮົາຍັງບໍ່ທັນໄດ້ວ່າ ບໍ່ໄດ້ວ່າ ເວົ້າແຕ່ເພາະໂຕເຮືອນຫັ້ນນະ. ປະມານຫົກໂຕ ເພື່ອເຮົາຊິເຮັດເສົາດັງໄດ້ເດ້. ແມ່ນໆໆ ໂຕດັງອີກ. ແມ່ນ. ຫົກໂຕເນາະ. ແມ່ນ. ເຫຼັກຕະປູ ເຫຼັກຕະປູ 10 ຕະປູ 10 ແກັດໜຶ່ງ ຕະປູແປດແຕ່ ພວກນັອດພວກແນັດມັນເລີຍ. ເຈົ້າມີກະດາດບໍ່? ໃຜມີກະດາດ? ເອົາກະດາດມາໃຫ້ແດ່ໄປ ກັບມິກໄປ ມິກເຮົາມີຢູ່. ມີບໍ່? ຊິໃຫ້ຊ່າງເພິ່ນຈົດໃຫ້ແຫຼະ. ຄັນນັ້ນກໍໄດ້ມາມື້ອື່ນລະຊິຊື້ມາໃຫ້ເລີຍ. ຈັ່ງງ່າຍ. ມີບໍ່ນາງ? ນາງ ເອົາກະດາດ ກະດາດຕຸ່ມ ໃຫ້ລຸງຈົດກໍໄດ້. ມິກອີບ້ານ ມິກເອ ກະດາດ. ມີບໍ່? ມີມິກ ມີນັ້ນບໍ່? ເພິ່ນຈົດໃຫ້ໄປໂລດ. ບາງທີເຮົາບໍ່ຈື່ຫັ້ນນະ ເວົ້າຕໍ່ນີ້ ຂຽນວ່າເອົາອັນນີ້ຈັກໂຕ ອັນນີ້ຈັກໂຕ ມັນຈັ່ງງ່າຍ. ບໍ່ມີປຶ້ມບໍ່ນາງ? ໄປເຂົ້າໂຮງຮຽນແຖວນີ້ຊັ້ນນະ. ເດ້ປະທານ ເຈົ້າສະໝຸດເຈົ້າເອົາມາຢູ່ບໍ່? ສະໝຸດເຈົ້ານະ ປຶ້ມນະ. ໂອເຄ ໂອເຄ ມີຢູ່ ມີຢູ່ຫຼາຍ ໄດ້ແລ້ວ. ດຽວເອົານຳປະທານເພິ່ນນີ້ ໃຫ້ເພິ່ນມາຈົດນີ້ໃຫ້ກ່ອນ. 20 ນີ້ ເອົາຫາແນ່ ເອົາມາໃຫ້ເພິ່ນ ຊິໃຫ້ເພິ່ນຈົດນີ້ໃຫ້ນີ້. ຈົດນັອດຕະປູເນາະ ເນາະ. ກັບໄມ້ໂຕໜ້າ 12 ນີ້ອີກ ປະມານຫົກໂຕເພິ່ນວ່າ ໄມ້ໂຕນີ້ ພີ່ນ້ອງເອີຍເນາະ. ໂຕນີ້ປະມານ ໂອ້ ໂດຍ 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 ໂດຍ. ຈົດແດ່ ມານອກພີ້ກໍໄດ້ອ້າຍ ມັນມືດໂພດ. ມານັ່ງພີ້ກໍໄດ້ ມາ ພີ້ມາຈົດນຳກັນຢູ່ພີ້. ເພິ່ນວ່າໃຫ້ເອົາໄມ້ໂຕນີ້ອີກສັກຫົກໂຕ ປະທານເດ້ ໂຕນີ້. ໂດຍ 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 ໄມ້ບໍ່ພໍແລ້ວນີ້ພີ່ນ້ອງເອີຍ ຕ້ອງໄດ້ບິແບ່ງຊື້ໂຕນີ້ອີກ. ເສັ້ນລະເທົ່າໃດກໍໂຕນີ້ ຊື້ດີເດ້. ປະມານໜ້າ 12 ນີ້ກໍ 300,000 300,000 ແມ່ນແຫຼະ ໂຕນີ້ 300,000 ນີ້. ແມ່ນ 300,000 ບໍ່? ແມ່ນ. ໂຕໃດສະ ອັນໂຕ 200,000 ປາຍນີ້ໂຕນີ້ 250,000 ແມ່ນໂຕນັ້ນ. ແມ່ນ. ບູລອງບໍ່? ຈົດໂລດ ໂຕໃດຂາດໂຕໃດກໍເວລາຊິຊື້ມາໃຫ້. ຄືຕຽມໄວ້ໂລດແຫຼະ ເນາະ. ແມ່ນ ຕຽມໄວ້ໂລດແຫຼະ. ໃນສ່ວນໃດທີ່ເຈົ້າໃຊ້ໃຫ້ບອກແກ່ເຮົາ ຊື້ມາ ເຮົາຈະຈັດຕຽມເຂົ້າມາໄວ້ໃຫ້ ມັນຈັ່ງບໍ່ເສຍເວລາ ບໍ່ເສຍເວລາ. ແມ່ນໆ ຕຽມມາໝົດແລ້ວ. ໂດຍ ເອີຍ ມາອີກແລ້ວ ເຈົ້າ. ເກັບມາ ໂອ້ຍ ມາແລ້ວຈັກໜ້ອຍຊິບໍ່ໄດ້ອັນນັ້ນ. ໂດຍ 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 ຂອບໃຈ ຂອບໃຈຫຼາຍໆແມ່. ໃຫ້ເບິດຕະກ້າບໍ່? ຕະກ້າກໍຂຶ້ນເຫຼືອ? ເອີ ຄັນວ່າຊື້ໂຕນີ້ອີກຫົກໂຕ ມັນກະ ຄັນແຖວບ້ານນີ້ກະຊິບໍ່ມີເນາະ. ມີບໍ່ໃນບ້ານເຈົ້າ? ຄັນບໍ່ມີເຮົາກະຊິໄດ້ສັ່ງຢູ່ຮ້ານຄືເກົ່ານະມາ. ແຕ່ວ່າພວກເຮືອໂດຍສະເພາະນະ ມັນມີ 9 ເມັດ 10 ເມັດພຸ້ນແຫຼະ. ບໍ່ຂາຍໜ້ອຍ ຂາຍຫຼາຍ. ແມ່ນ ຂາຍ ແຕ່ວ່າເປັນປະເພດນັ້ນ. ເຂົາຂາຍຫຼາຍ ຂອງເຂົາໄປເຮັດໄມ້ຍາວໂດຍສະເພາະ ໄດ້ເຮັດໄມ້ເຮືອນໂດຍສະເພາະ. ໂດຍ. 10 12 ເມັດກໍຍັງມີ. ແມ່ນ. ໂດຍ ໂດຍ ກະເຮົາບໍ່ໄດ້ປານນັ້ນຕິ. ກະແມ່ນຢູ່ຫັ້ນ ແຕ່ວ່າສ່ວນໜ້ອຍຫັ້ນນະ. ແມ່ນ ແຕ່ວ່າເຮົາສັ່ງກໍມັນສັ່ງຫຼາຍໂລດໄດ໋. ແມ່ນ. ພໍໄປໂລດໄດ໋. ຈຸບຫຼັງໜຶ່ງເລີຍ. ແມ່ນ ຫັ້ນນະ. ຄັນເລີ່ມແລກໆ ເຮົາກໍໄດ້ຢູ່ເນາະ ເພາະວ່າເຮົາກໍເຮັດເບິດຫຼັງເດ້. ແຕ່ວ່າເງິນທຶນເຮົາພັດມາທີລະເລັກທີລະໜ້ອຍຫັ້ນນະ. ເຮົາພັດສັ່ງໂຮມມາໂຮມໄວ້ເທື່ອເລັກເທື່ອໜ້ອຍ ເຮົາພັດບໍ່ໄດ້ເງິນກ້ອນມາບາດດຽວຫັ້ນນະ. ເວົ້າຕາມງົບຊະອ້າຍ. ຜູ້ໃຫຍ່ເພິ່ນກໍຫຼາຍຄົນຊ່ອຍ ຜູ້ເລັກຜູ້ໜ້ອຍມາກໍ ໂດຍ. ເຮົາກໍສັ່ງມາໄວ້ເທື່ອໜ້ອຍກໍຢ່າແຫຼະພີ່ນ້ອງ ຕໍ່ເອົາບໍ່ເປັນຫຍັງ. ໄປເຮັດທີ່ ສ່ວນຫຼາຍກໍມີແຕ່ຕໍ່ ເຮັດທີ່ຜ່ານມາກໍຕໍ່ເບິດ. ຕໍ່ເຮືອນນ້ອງນ້ຳ ເຮືອນນ້ອງໄຊ ເຮືອນໃຜກໍແລ້ວແຕ່ທີ່ເຮັດຢູ່ທາງເໜືອກໍຕໍ່ຄືກັນ. ຕໍ່ເບິດ. ແມ່ນ. ແລ້ວແຕ່ນັ້ນ. ຕໍ່ ແລ້ວແຕ່ເຮົາຊື້ໄມ້ໂຮງເລື່ອຍ ບໍ່ມີໄມ້ຍາວດອກ ໄມ້ໂຮງເລື່ອຍ. ແມ່ນນະ ນີ້ແຫຼະ ນີ້ແຫຼະ ນີ້ແຫຼະ. ໄມ້ໂຮງເລື່ອຍມັນບໍ່ຍາວ. ຄືເຫັນນັ້ນແຫຼະ. ແບບອ້າຍລາວໃຫ້ເບິ່ງແຫຼະຕິ? ແມ່ນ ຮູ້ຈັກດອກ. ອ້າຍເຄີຍເຮັດຢູ່ບໍ່ບ້ານຊົງແບບນີ້? ເດ້ ເຮືອນສອງຫຼັງ ເຮືອນຫຼັງໃຫຍ່ສອງຫຼັງ. ມີບໍ່? ຫຼາຍປີແລ້ວບໍ່ເຮັດ. ບໍ່ ຫຼັງຫັ້ນ ຫຼັງນີ້ຍັງບໍ່ທັນເຮັດ ຫຼັງແບບຫຼັງໂມເດີນນີ້. ແຕ່ວ່າ ອໍ ລ້ຽວເບິ່ງບາດດຽວກໍຍັງຮູ້ຈັກຢູ່ແລ້ວ ເຮົາເຄີຍເຮັດ ສອງຫຼັງໄດ້ຫຼາຍ ໄດ້ສອງຫຼັງໃຫຍ່ເດ້. ເຈົ້າ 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 ເຈົ້າ. 20-30 ຫຼັງແລ້ວບໍ່ເຮັດມາ. ໂອ້ ໃຄຢູ່ຊັ້ນນະ. ດຽວຖ້າເບິ່ງນຳກັນພີ່ນ້ອງ ຖ້າເບິ່ງສີມືລາວນຳກັນ. ເພາະວ່າທາງເຮົາກໍຍັງບໍ່ເຄີຍໃຊ້ບໍລິການອ້າຍລາວຈັກເທື່ອ ຫາກໍຄັ້ງແລກນີ້ແຫຼະ. ກໍວ່າມັນອັນນັ້ນກໍຕໍ່ໄປກໍໄດ້ຫາໄດ້ວານກັນອີກ. ໂດຍ. ເຮືອນໃນບ້ານ ກໍເລີຍ ໃນບ້ານຫຼັງນັ້ນຫຼັງນີ້. ເອົາເຮືອນໃນບ້ານນີ້ເຈົ້າເຮັດ. ແມ່ນ. ໂອ້ ແຕ່ວ່າມັນ ຄົນລະຊົງ ແຕ່ວ່າລາວເຮັດໄດ້ເບິດຫັ້ນແຫຼະ. ໄດ້ເບິດ. ໃຫ້ບ່າວເພິ່ນພຸ້ນກໍໄດ້ ອັນດຽວກັນ. ບໍ່ລອງ ອັນນີ້ຈັກໂຕນີ້? ບໍ່ລອງ 20 ບໍ່ລອງ 20 24 ໂຕ. ອ້າຍຂຽນລາຍລະອຽດໄປໂລດເດີ ວ່າເອົາແບບຍາວແບບໃດອ້າຍເວົ້າ. ບໍ່ລອງ 24 ໂຕບໍ່? ບໍ່ລອງ 20 ຫັ້ນມັນຍາວ 20 ເຊັນ. ເຈົ້າກໍຂຽນລະອຽດ ຂຽນຍາວ ຂຽນສັ້ນ. ເອີ ອ້າຍຂຽນຄວາມຍາວຄວາມນັ້ນໃຫ້ແດ່. ຂຽນ ເອົາຕົວໃໝ່ໂລດ ເອົາຫົວໃໝ່ໂລດ ເອົາ ໄດ້ແລ້ວນະ ຫົວໃໝ່ໂລດ ມັນຊິສະບາຍ. ຊັງຕີແມັດ 24 ໂຕ. ໂອເຄ ຄວາມຍາວ 20 ເຊັນ ຕ້ອງການຢູ່ 24 ໂຕເນາະ. ແມ່ນ. ບໍ່ລອງ ບໍ່ລອງ. ບັດນີ້ຕະປູ 10 1 ແກັດ. ແມ່ນ. ເຫຼັກຕະປູ 5 1 ແກັດ. ໂດຍ. ເຫຼັກຕະປູ 8 3 ກິໂລ. ໂດຍ. ໄມ້ແຂງ 5 ຄູນ 12 ຫົກໂຕ. ໂອເຄ. ໄມ້ ໄມ້ຕົວນີ້ລະນີ້. ເຮັດຕົວນີ້ບໍ່ດີ. ໂອ້ ໄມ້ແຂງໄມ້ຂາງເພິ່ນນີ້ແຫຼະ. 5 ຄູນ 10 ອັນ 5 ຄູນ 12 ນີ້ ຕ້ອງການຫົກໂຕໜ້ອຍເນາະ. ໂອເຄ. ແຂງ 5 ໜ້າ 12 ອັນນີ້ນະ. ໜ້າ 12 ຕະກີ້ຢາກໄດ້ໜ້າ 15 ມັນບໍ່ມີ ກໍເລີຍເອົາໜ້າ 12 ເອົາ. ເວລາເຮົາສີກເອົາກໍໄດ້ ບໍ່ມີບັນຫາ ໃສ່ຫຸ້ມເອົາກໍໄດ້. ມີແຕ່ວ່າສ່ວນໃດທີ່ຕ້ອງການແບບ ສົມມຸດ ໄວທີ່ສຸດ. ແມ່ນໆ ບອກໄວ້ກ່ອນ. ສົມມຸດວ່າ ອັນນີ້ເຮົາຖາມສົມມຸດຊື່ໆເດີ ຖ້າໄດ້ລົງມືຊຸມື້ນີ້ ກະວ່າຈັກມື້ຊິແລ້ວ? ເຮັດຄູ່ມື້ບໍ່? ສົມມຸດຊື່ໆດອກ ບໍ່ແມ່ນ ແບບບໍ່ຂາດຈັກມື້ ແບບບໍ່ຂາດຫັ້ນນະ. ເອີ ເດືອນປາຍ ປະມານນັ້ນແຫຼະ. ເດືອນປາຍເນາະ ເພາະວ່າລາວສອງຄົນເດ້ພີ່ນ້ອງເອີຍ. ນີ້ກະ ບໍ່ມີລູກມືອີກແມ່ນບໍ່? ບໍ່ມີລະ ບໍ່ມີລູກມືລະ. ໂອ້ ຍາມນີ້ມັນຍາມວຽກ ຍາມວຽກ ກະແມ່ ແມ່ ຄົນພຸ້ນແຫຼະ. ກະເຂົ້າໃຈຢູ່. ກະເຄີຍຜ່ານມາຢູ່ພີ່ນ້ອງ ເພາະວ່າເຮົາເຮັດຢູ່ເຊໂປນຫຼັງໜຶ່ງ ກະທີມງານເຮັດກະສອງຄົນຄືກັນ ອັນນັ້ນກະ ຫຼາຍຄົນຍາມວຽກ ກະເດືອນປາຍເອົາເລື່ອງຢູ່ໃດ໋ ເຮືອນນ້ອງປູນາຕອນນັ້ນກະ ແຕ່ວ່າເພິ່ນເຮັດຄົນລະຊົງເດ້ ຜູ້ຊ່ອຍກໍໄດ້. ເອີ ຄັນລາວວ່າງລາວກໍຊ່ອຍ ຢູ່ນຳກັນນີ້ແຫຼະ. ຄັນພໍ່ບໍ່ໄດ້ໄປໃສຕິ ຊ່ວງນີ້ກໍໄດ້ ເອີ ກໍຊ່ອຍກັນ. ໂດຍ ໂດຍ ຊ່ອຍກັບ ຊ່ອຍກັນນີ້ແຫຼະ ບັດແລ້ວແລ້ວກໍຂໍແບ່ງນຳເພິ່ນຄ່າເຫື່ອຄ່າແຮງກໍໄດ້. ບໍ່ຕື່ມນຳບໍ່ ເພີ່ມນຳບໍ່ ສ່ວນໃດສ່ວນໜຶ່ງບໍ່. ພີ່ນ້ອງເອີຍ ກະລາວເຮັດກັນສອງຄົນພີ່ນ້ອງ ກະເຮົາວ່າງກະໃຫ້ທາງພໍ່ລາວນີ້ແຫຼະຍົກໄມ້ຍົກຕອກຊ່ອຍ ເພາະວ່າສອງຄົນນີ້ຕ້ອງໄດ້ປີນຂຶ້ນເທິງເດ້ເນາະ ຕ້ອງໄດ້ປີນ ຕ້ອງມີຜູ້ສົ່ງໄມ້ສົ່ງຕອກໃຫ້ ປະມານເດືອນປາຍວ່າຊັ້ນ. ອັນສ່ວນຫຼາຍອ້າຍເຮັດຢູ່ໃສ? ເຮັດໝົດ ເມືອງພີນເພິ່ນກໍໄດ້ເຮັດ. ໂອ້ ໄປຮອດເມືອງພີນ ຮອດເມືອງວິລະພຸ້ນ. ແມ່ນ. ແຕ່ວ່າທາງອ້າຍຖະໜັດອັນເຮັດທາງເຮືອນໄມ້ຫຼາຍກວ່າບໍ່? ໄມ້ກໍໄດ້ ປູນກໍໄດ້. ອໍ. ເບິ່ງຊົງລາວນີ້ກໍຄືຊິປະສົບການຫຼາຍເຕີບຢູ່ພີ່ນ້ອງ ເລື່ອງເຮັດເຮືອນເຮັດຊານນີ້ກໍໄດ້. ໃສ່ຫຼັງຄາເຫຼັກນີ້ເຮັດໄດ້. ໂອ້ ມີແນວເຊື່ອມແນວຫຍັງເບິດເນາະ. ມີຄົບ. ໂດຍ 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 ຊຸມເຮົາກໍຖາມເປັນຄວາມຮູ້ຊື່ໆດອກວ່າກະປະມານຈັກມື້ ຈັກມື້ນະ ແຕ່ທັງນີ້ທັງນັ້ນກໍບໍ່ໄດ້ຟ້າວດອກອ້າຍ ກໍຢາກໃຫ້ມັນອອກມາງາມຫັ້ນແຫຼະຫຼາຍກວ່າ. ປະລິມານຈັກມື້ຢ່າມັນ ຄ່ອຍເຮັດໄປເນາະ. ເນັ້ນຢາກໃຫ້ເອົາຄວາມງາມຫັ້ນແຫຼະມາກ່ອນ ຊ້ານະຢ່າມັນ ບໍ່ສຳຄັນເນາະ. ໃຫ້ເພິ່ນຄ່ອຍເຮັດໄປຫັ້ນແຫຼະພີ່ນ້ອງເອີຍ ກະຕາມວຽກງານເຮົາ ເພາະວ່າເຮົາ ທີມງານເຮົາເອງນີ້ກະຫາກະຊິໄດ້ຮ່ວມງານກັບລາວຄັ້ງແລກ ຊິໄດ້ມາຈ້າງມາວານລາວວ່າຊັ້ນລະ ຕ່າງຈ້າງຕ່າງຫາກັນ ຕ່າງຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເລື່ອງເງິນທຶນກະຄືເຮົາໄດ້ແຈ້ງທາງອ້າຍໄປຫັ້ນແຫຼະ ແຕ່ວ່າເຮົາເຮັດໄດ້ສ່ຳໃດກະຊິສ່ຳນັ້ນກ່ອນພີ່ນ້ອງເອີຍເນາະ. ແຕ່ວ່າຄ່າສ້າງນີ້ກະ ມັນກະຊິບໍ່ຄົບແຫຼະ ຕອນແລກກໍວ່າຊິຄົບແຫຼະ ບັດນີ້ຊິບິແບ່ງມາຊື້ໂຕນີ້ອີກ ວ່າແຈ້ງພີ່ນ້ອງໄວ້ ໂຕນີ້ກໍຊິໝໍ່ 2 ລ້ານແລ້ວເດ້ ຫ້າຫົກເສັ້ນ ເສັ້ນລະ 3 ແສນ ໂຕນີ້ 3 ແສນ ແລ້ວກໍຊິແບ່ງໄປຊື້ອັນນີ້ອີກນີ້ ພວກນັອດ ພວກຕະປອກຕະປູອີກນີ້ ມັນເບິດຫຼາຍເຕີບຢູ່ຈັກ ໂຕນີ້ກໍໄດ້ ເບິດຫຼາຍເຕີບຢູ່ພີ່ນ້ອງ. ດຽວຈັ່ງວ່າກັນດອກ ໂຕນີ້ກໍໄດ້ ອ້າຍກໍຢູ່ນີ້ຕິ? ແມ່ນ ຢູ່ບ້ານເທີມ ເທີມນ້ອຍນີ້ເນາະ. ໂດຍ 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 ພີ່ນ້ອງ ຮູ້ຈັກຊຸມເຮົາຢູ່ບໍ່? ພໍເຄີຍ ບໍ່ ບໍ່ເຄີຍ. ຫຼາຍໆຄຳບໍ່ໄດ້ ໂຊຊຽວເນາະ. ໂດຍ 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 ບໍ່ໄດ້ຊູຈັບໂທລະສັບເດ້. ເພາະວ່າຊຸມເຮົາເອງກໍຫາກະເຂົ້າມາຊ່ວຍເຫຼືອທາງນີ້ນະ ພີ່ນ້ອງເອີຍເນາະ. ແຕ່ຈັ່ງວ່າ ຄອຍຮູ້ໄປເທື່ອເລັກເທື່ອນ້ອຍ ເມື່ອໃດກໍໜ້າຈະຮູ້. ໂດຍ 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 ພີ່ນ້ອງເອີຍ ເອົາ ໂອເຄ ປະມານນີ້ແຫຼະອ້າຍເອີຍ ກໍບໍ່ມີຫຍັງຫຼາຍເນາະ ມີແຕ່ຊິເມືອແລ້ວບໍ່ ເຈົ້າກໍໄດ້ ວ່າຈັ່ງໃດ? ຄັນເປັນໄປໄດ້ໃຫ້ເຈົ້າເອົາມາໄວ້ແລ້ວໄມ້ຕົວນີ້ນະ. ເຮົາຊິໄດ້ກົບຕໍ່ ນີ້ ກົບຕົວນີ້ລະສຳຄັນກວ່າ ເພາະວ່າ ຊິໄດ້ກົບແລ້ວນີ້. ເປັນໄປໄດ້ນີ້ຈະເອົາມາຕົວຫົກໂຕນະ ເພາະວ່າຕົວນີ້ເຮົາຊິປະກອບເລີຍເດ້ ເຮົາປະກອບ ເຮົາຊິຕັ້ງຂຶ້ນໄວ້ຫັ້ນນະ ປະກອບມ້ຽນແລ້ວກໍເຮົາແທກຂໍ້ສອງ ຂໍ້ສອງມ້ຽນ ພໍດີເຮົາຍົກຂຶ້ນເອົາຕົວນີ້ໃສ່ຂໍ້ສອງເລີຍ ເພິ່ນເຮັດເປັນຫາງແມ່ນເດ້ ຕຽມຍົກນະ ວ່າແລ້ວກໍໄດ້ເນາະ. ໂດຍ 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 ໄດ້ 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 ດຽວເຮົາໂທຫາຮ້ານເພິ່ນ ເພາະວ່າເພິ່ນມາໄດ້ກໍໃຫ້ເພິ່ນມາມື້ອື່ນນີ້ເລີຍ ບໍ່ຍາກດອກ ເພາະວ່າເຮົາຊິກົບຕົວນີ້ແຫຼະ ເຮົາຊິຕັດປະກອບນີ້ເລີຍ ເຮົາລາວຊິບາກບ່າບາກຫຍັງ ແມ່ນ ຕຽມໄວ້ພ້ອມນະ. ແມ່ນ ແມ່ນ ແລ້ວກໍຖ້າພ້ອມຍົກແລ້ວກໍຫາມື້ຫາຍາມແລ້ວບັດ ແມ່ນ ພີ່ນ້ອງເອີຍເນາະ ຈັ່ງມາຍົກກັນ ເພາະວ່າເສົາກໍມາຄົບເບິດແລ້ວເດ້. ໂດຍ ເສົາເພິ່ນກໍໄດ້ ພີ່ນ້ອງເອີຍເນາະ ເສົາກໍຜ່ານເບິດຢູ່ຕິອ້າຍ ມີຕົວຄົດຕົວຫຍັງນີ້ຢູ່ບໍ່? ກໍແຫຼະ ກໍຄົດຕົວຫຍັງກໍຄືວ່າແຫຼະ ທຳມະດາເນາະ ກໍຕາມກົດນັ້ນແຫຼະ. ເອົາຕົງນອກງາມ ທຳມະດາ ແຕ່ມັນກິເດຍເລີຍ ກໍຄືແຕ້ມຮູບອອກນີ້ກໍບໍ່ໄຫວຕິເນາະ ໄມ້ເດ້ ພີ່ນ້ອງເອີຍ. ໂອເຄແລ້ວນັ້ນກໍ ມັນຄືເສົາປູນໄດ໋ ແມ່ນ ເສົາປູນມີແບບ ມັນຈະຊື້ ເສົາປູນກໍຍັງວ່າມີບິມີບິນຄືກັນ ທາງນັ້ນກໍໄດ້. ມັນເຕີມໄດ້ ອັນນີ້ເຕີມບໍ່ໄດ້ແລ້ວນີ້. ຄັນບໍ່ເກັ່ງອີ່ຫຼີ ຄັນວ່າເຮັດເກັ່ງເຮືອນໄມ້ ເຮັດເຮືອນປູນໃຫ້ງ່າຍກວ່າ ງ່າຍເນາະ ຕື່ມງ່າຍ ຕື່ມໄດ້. ມັນຂາດໝ່ອງໃດແລ້ວຕື່ມເອົາ ຕອນນີ້ຕັດຜິດ ແລ້ວເລີຍ ມັນຫຼຸດຊ່ຳນີ້ເນາະ ສົມມຸດວ່າມັນຫຼຸດຊ່ຳນີ້ ເຮົາຕໍ່ບໍ່ໄດ້ ຕໍ່ບໍ່ໄດ້ບັດນີ້ ຄັນຫຼຸດຍາວອີ່ຫຼີຈັ່ງໄດ້ເນາະ. ຄັນປູນເທລົງ ກໍບໍ່ປາດຫຍັງ ປາດຜິດປາດຫຍັງນະ ແຮງໄປໄກເລີຍ ຄັນບໍ່ເກັ່ງເລີຍຫັ້ນນະ. ໂດຍ ໂດຍ ໂດຍ. ເພິ່ນປູນໄຂ່ໄດ້ ມັນແບ່ງ ເຮົາສາບໄດ້ ເຕີມໄດ້. ໂດຍ ໂດຍ. ງ່າຍກວ່າໝໍນະ. ກໍແມ່ນຢູ່ ໂຕອ້າຍ ໂຕຕັ້ງວົງກົບຫັ້ນລະວ່າ ເຮືອນເຈົ້ານະ ເພາະວ່າມັນມີສອງຫຼັງໃດ໋ ຜ່ານມາຊີ້ເນາະ. ແມ່ນໆ. ມີໂຕໜຶ່ງກຳລັງຕັ້ງເສົາ ໂຕໜຶ່ງ ໂຕຕັ້ງວົງກົບຫັ້ນ ໂຕໜຶ່ງຕັ້ງວົງກົບຫັ້ນ. ກໍ່ແລ້ວນະ ກໍ່ບໍ່ທັນສຸດດອກ ເສົາທັບລາວ. ກໍ່ບລັອກຫັ້ນເດ້ ໂຕກໍ່ບລັອກ. ເຫັນຢູ່ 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 ໂອເຄ. ສ່ຳນັ້ນແຫຼະ. ຊິຢ່າຂາຍເລກແລ້ວບໍ່ບັດນີ້ ຫຼືວ່າຍັງ? ຈັ່ງວ່ານັ້ນແຫຼະ ກໍເບິ່ງຕົວຈິງ. ເລກໃຫ້ທີມງານຊື້ນຳດອກນີ້ ມາເພິ່ນມັກຊື້ເລກຢູ່. ຂາຍ ສ່ຳນີ້ກໍຂາຍໄດ້ ຂາຍຢູ່ນີ້ເລີຍ. ສ່ຳນີ້ກໍຂາຍໄດ້. ຕື່ມກັນເດ້ ພີ່ນ້ອງເອີຍ. ມີແຕ່ໄມ້ ບັດໄມ້ຕົວນັ້ນພໍບໍ່? ຊິພໍຢູ່ເນາະລຸງເນາະ. ໄມ້ແປ້ນປູຫັ້ນ 65 ໂຕ ເຮົາສັ່ງມາພໍບໍ່? ໄມ້ຕົວນີ້ເຫຼືອວະ? ເອົາເມັດ ໄມ້ແປ້ນປູ ໄລ່ເບິ່ງແລ້ວ ອັນແຜ່ນໜຶ່ງມັນມີ ໄມ້ຕົວນີ້ລະຊິປູຫັ້ນ. ແມ່ນ ຕົວນີ້ແຫຼະ. 65 ໂຕ. ກໍແລ້ວຈັ່ງໄລ່ເບິ່ງນຳຫຼັງກໍໄດ້. ໜ້າ 20 ບໍ່ນະ? ໜ້າ 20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  ຕິເນາະ. ໂອເຄ. 4 ແມັດບໍ່? 4 ຫຼື 5 ຫຶ? ຢາກລືມແລ້ວນີ້ກໍ 5 ຕິບໍ່ ຫຼື 4 ໄປແທກເບິ່ງໂລດແຫຼະ ຍາກ ຍາກ ປະມານ 4 ແມັດນັ້ນແຫຼະ ໄມ້ ໄມ້ 4 ແມັດນະ ໄມ້ແປ້ນ ປະມານນັ້ນແຫຼະ. 4 ແມັດ 20 ໄມ້ແປ້ນ 4 ແມັດ 20 4 ແມັດ 10 4 ແມັດ 10 ອັນສ່ວນຫຼາຍ. ໂດຍ ໂດຍ ໂດຍ. ແຕ່ວ່າຕໍ່ຫັ້ນແຫຼະ ກະບໍ່ເປັນຫຍັງ ແລ້ວຈັ່ງໄລ່ເບິ່ງນຳຫຼັງກໍໄດ້ຕອນນັ້ນ. ເຮົາໃສ່ກ່ອນຈະ ເອົາໂຕມັນຊິເຮັດກ່ອນນີ້ນະ. ແມ່ນໆ ຕົວນັ້ນກໍໄດ້ ໂຕຊິເຮັດເປັນເຮືອນກ່ອນນະ. ໂດຍ ໂດຍ ໂດຍ. ແລ້ວເຮົາຈຶ່ງໄລ່ ມັນຈະຮູ້ຈັກ. ໂດຍ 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 ໂດຍ. ເອົາ ໂອເຄຊັ້ນນະ ພີ່ນ້ອງເອີຍ ມີແຕ່ເຮົາຊິໄປຊື້ສ່ວນທີ່ມັນຂາດນີ້ແຫຼະ ມາໃຫ້ທາງຊ່າງເພິ່ນ. ແບບອັນນັ້ນແຜ່ນດຽວເລີຍສຸດກະມັນໄລ່ງ່າຍ ອັນນີ້ເຮົາຈະໄດ້ຕໍ່ເດ້. ຕໍ່ແລ້ວ ຕັດ 6 ແມັດເດ້ ຕັດຕໍ່ນີ້. ແປ້ນ 6 ແມັດເລີຍ ມັນຊິບໍ່ຄ່ອຍມີເນາະ ໄມ້ແປ້ນ. ບໍ່ມີດອກ ຄັນບໍ່ສັ່ງແບບ ສັ່ງພິເສດບໍ່? ສັ່ງພິເສດ ສັ່ງພິເສດ. ແບບເຮົາຂາຍໃນຮ້ານແຫຼະ 4 ແມັດ 10 ສູງສຸດ ສ່ຳນັ້ນແມ່ນລະບົບ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ອ້າຍ ມັນຄ່ຳແລ້ວ. ໂດຍ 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 ລົບກວນລາວ ແລ້ວກໍມາຄຸຍລາຍລະອຽດນຳກັນ ພີ່ນ້ອງເອີຍ ເພາະວ່າລາວເອງກໍຫາກໍໄດ້ມາຮ່ວມງານກັນກັບທີມງານເຮົາ ກຳລັງຊິເລີ່ມເຮັດຫຼັງແລກເນາະ. ໂດຍ ກໍຖ້າເບິ່ງສີມືລາວນຳກັນວ່າຊິເປັນຈັ່ງໃດ ເພາະວ່າທາງເຮົາກໍກຳລັງຊິເລີ່ມເຮັດກັບລາວນີ້ແຫຼະ ເປັນຫຼັງແລກຄືນ້ອງພອນນີ້ເລີຍ ລາວຢູ່ບ້ານໃກ້ໆນີ້ ແຕ່ເບິ່ງໄດ້ກໍທາງປະສົບການລາວກໍຄືຊິຫຼາຍເຕີບຢູ່ດອກ ທາງອ້າຍລາວນີ້ກໍເຮັດມາເປັນ 20-30 ຫຼັງແລ້ວວ່າຊັ້ນເນາະ. ໄປແລ້ວຈັ່ງວ່າກັນ. ເຮັດຫຍັງນ້ອງພອນ? ສູ່ຊ່າງບໍ່? ໂອເຄ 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 ເອົາ ໂອເຄເດີປະທານເດີ. ເອົາ ແລ້ວຈັ່ງວ່າກັນ ຢູ່ດີມີແຮງ ມັນຍືດມັນຍາວລະພີ່ນ້ອງເອີຍ. ບາລີກໍຊິຂໍໂຕຈົບຄລິບ ປິດຄລິບກ່ອນບາດທີນີ້ ແລ້ວຈັ່ງມາຄຸຍກັນເລື່ອງໝ່ອງຍົກເຮືອນຍົກຊານເຮົາ ຊິວ່າເຮັດໝ່ອງໃດຈັ່ງໃດ ບໍ່ຕ້ອງຄຸຍລາຍລະອຽດກັນອີກເດ້. ນີ້ມັນຍືດມັນຍາວ ແລ້ວກໍຈັ່ງວ່າກັນ ຢູ່ດີມີແຮງເນາະ. ດຽວຊິໃຫ້ປະທານເພິ່ນຄຸຍວຽກຄຸຍງານກັບນ້ອງເພິ່ນອີກເທື່ອໜຶ່ງ ແລ້ວຈັ່ງວ່າກັນ. ບາຍບາຍພີ່ນ້ອງ.